ພິທີມອບຮັບຫົວໜ້າລະຫວ່າງປະທານສະຫະພັນກຳມະບານແຂວງຜູ້ເກົ່າກັບຜູ້ໃໝ່ ແລະ ປະທານສະຫະພັນແມ່ຍິງແຂວງຜູ້ເກົ່າກັບຜູ້ໃໝ່ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 14 ພະຈິກ 2025 ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສົມສົດ ແສງອາພອນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ, ມີບັນດາພະນັກງານທັງສາມຝ່າຍ ແລະ ຕາງໜ້າພະແນກການອ້ອມຂ້າງແຂວງຖືກເຊີນເຂົ້າຮ່ວມ. ການມອບຮັບໜ້າທີ່ໃນຄັ້ງນີ້ກໍເພື່ອປະຕິບັດຕາມຄວາມຮຽກຮ້ອງຕ້ອງການທາງດ້ານໜ້າທີ່ການເມືອງ, ທັງເປັນການປັບປຸງກົງຈັກການຈັດຕັ້ງໃຫ້ຖືກຕ້ອງ, ສອດຄ່ອງ ແລະ ໄປຕາມທິດທາງແຜນການໃນການກຳນົດພະນັກງານນຳພາຄຸ້ມຄອງ. ໂອກາດນີ້ ທ່ານນາງ ກະດິງທອງ ພົງວິໄສ ຕາງໜ້າໃຫ້ແກ່ຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ວ່າດ້ວຍການຍົກຍ້າຍທ່ານນາງ ວັນນາ ປະເສີດກຸນ ຫົວໜ້າພະແນກຍຸຕິທຳແຂວງຜູ້ເກົ່າ ໄປຮັບໜ້າທີ່ໃໝ່ຢູ່ສະຫະພັນແມ່ຍິງແຂວງ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງທ່ານນາງ ຄຳປິວ ສີສົມບັດ ປະທານສະຫະພັນແມ່ຍິງແຂວງຜູ້ເກົ່າ ໄປຮັບໜ້າທີ່ໃໝ່ຢູ່ສະຫະພັນກຳມະບານແຂວງ ແລະ ປະກາດຍົກຍ້າຍທ່ານ ໂກ ໄຊສົມບັດ ປະທານສະຫະພັນກຳມະບານແຂວງຜູ້ເກົ່າ ໄປຮັບໜ້າທີ່ໃໝ່ຢູ່ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ໃຫ້ກຽດມອບຂໍ້ຕົກລົງໃນຄັ້ງນີ້ໂດຍແມ່ນທ່ານ ສົມສົດ ແສງອາພອນ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ. ຈາກນັ້ນ ຜູ້ທີ່ຖືກຍົກຍ້າຍ ແລະ ຖືກແຕ່ງຕັ້ງ ກໍໄດ້ລົງນາມເຊັນບົດບັນທຶກມອບຮັບໜ້າທີ່ຮ່ວມກັນ ໂດຍຊອງໜ້າປະທານກວດກາພັກລັດແຂວງ ພ້ອມດ້ວຍແຂກຖືກເຊີນ ແລະ ພະນັກງານເຂົ້າຮ່ວມເປັນສັກຂີພະຍານ.